ໃນມື້ວັນທີ 16 ສິງຫາ ຜ່ານມາ ກອງຫຼອນທີ່ບ້ານນາສາວ ເມືອງໄຊ ແຂວງອຸດົມໄຊ ໄດ້ລັກເກັບເງິນຊາວບ້ານ ຜູ້ທີ່ໄປຫາໜໍ່ໄມ້ ຄົນລະ 30 ພັນກີບ ໂດຍບອກວ່າເປັນຄ່າຊັບພະຍາກອນທຳມະຊາດ ຂອງບ້ານນາສາວ ເນື່ອງຈາກຜູ້ໄປຫາໜໍ່ໄມ້ນັ້ນ ເປັນຄົນມາຈາກບ້ານອື່ນ. ຫຼັງຈາກຮູບພາບວິດີໂອດັ່ງກ່າວ ໄດ້ລົງໄປໃນເຄືອຂ່າຍອິນເຕີເນັດ ປະຊາຊົນກໍປະນາມການກະທຳດັ່ງກ່າວ ຂອງເຈົ້າໜ້າທີ່ກອງຫຼອນ ຖືວ່າເປັນການເອົາປຽບ ແລະຍັກຍອກເງິນປະຊາຊົນ ຜູ້ທີ່ທຸກຍາກ ຕ້ອງການທາງການລົງໄປກວດກາໂດຍດ່ວນ. ກ່ຽວກັບເລື່ອງນີ້ ເອເຊຍເສລີ ກໍໄດ້ຕິດຕໍ່ໄປຫາຫ້ອງການປ້ອງກັນຄວາມສະຫງົບເມືອງໄຊ ເພື່ອຢາກຮູ້ຄວາມຈິງ, ເຈົ້າໜ້າທີ່ທ່ານໜຶ່ງອະທິບາຍວ່າ ການກະທຳດັ່ງກ່າວຂອງກອງຫຼອນ ເປັນການກະທຳທີ່ຖືກຕ້ອງ ເພາະວ່າປະຊາຊົນໄປເກັບໜໍ່ໄມ້ໃນເຂດຫວງຫ້າມຂອງບ້ານ, ດັ່ງນັ້ນຕ້ອງໄດ້ເສຍພັນທະໃຫ້ແກ່ບ້ານ, ດັ່ງທ່ານກ່າວວ່າ: “ມັນເປັນເຂດຫວງຫ້າມຂອງບ້ານເຂົາເຈົ້າ ມັນມີລະບຽບຂອງບ້ານເນາະ ໃນການຈັດຕັ້ງປະຕິບັດມັນກະຖືກຕ້ອງແລ້ວ ແຕ່ວ່າໃນຮູບການແກ້ໄຂຫັ້ນມັນບໍ່ຖືກຫັ້ນນະ ເຂົາເຈົ້າກະບໍ່ເຂົ້າໃຈ ຄົນເປັນພົນລະເມືອງຂອງບ້ານອື່ນຫັ້ນນະ ແລ້ວເຂົາເຈົ້າກະປະຕິບັດຕາມກົດລະບຽບຂອງບ້ານຫັ້ນ.” ລ່າສຸດຫ້ອງການປ້ອງກັນຄວາມສະຫງົບທີ່ເມືອງໄຊ ກໍເອີ້ນເຈົ້າໜ້າທີ່ກອງຫຼອນກຸ່ມດັ່ງກ່າວ ຮ່ວມທັງພໍ່ບ້ານ ແລະປະຊາຊົນຜູ້ທີ່ຖ່າຍຮູບນັ້ນ ມາສຶກສາອົບຮົມ ແລະຊີ້ແຈງກ່ຽວກັບກົດລະບຽບຂອງບ້ານໂດຍລະອຽດ. ຫຼັງຈາກນັ້ນເຈົ້າໜ້າທີ່ທ້ອງຖິ່ນຈະໃຫ້ຫ້ອງການຖະແຫຼງຂ່າວ ແລະວັດທະນະທຳ ເປັນຜູ້ແກ້ຂ່າວນີ້ ເພື່ອໃຫ້ປະຊາຊົນຮັບຮູ້ ແລະບໍ່ເຂົ້າໃຈຜິດ ຂອງການກະທຳຂອງເຈົ້າໜ້າທີ່ກອງຫຼອນໃນບັນຫາດັ່ງກ່າວ.